ມາເນາະ ຄລິບທີສອງ ທີ່ວ່າຈະມາສອນພາສາເກົາຫຼີ. ເລີ່ມສອນເວລາການເຮົາກິນເຂົ້າ. ຄຳທີໜຶ່ງເນາະ ເຂົ້າໃນພາສາເກົາຫຼີແມ່ນ ພັບ ພັບເນາະ ແປວ່າເຂົ້າ ພັບ ແປວ່າເຂົ້ານັ້ນເອງ ອອກສຽງວ່າພັບເນາະ ເປັນສຽງແບບພັບ. ແລ້ວກະຄຳຕໍ່ໄປແມ່ນນ້ຳ ນ້ຳໃນພາສາເກົາຫຼີແມ່ນ ມຸລ ມຸລ ມໍແມວເນາະ ມຸລ ນັ້ນແຫຼະ ຄືນ້ຳໃນພາສາເກົາຫຼີ ນ້ຳກິນຫຍັງ ກໍຕ້ອງມີໝາກໄມ້ແມ່ນບໍ່? ໝາກໄມ້ກໍຄື ຄວາອິລ ຄວາອິລ ຄືແປວ່າໝາກໄມ້ໃນພາສາເກົາຫຼີ. ຢ່າງອີກ ເຄື່ອງດື່ມ ພວກເປັບຊີ ພວກຫຍັງເກາະ ເຄື່ອງດື່ມນ້ຳໝາກໄມ້ ຫຼື ອີ່ຫຍັງຕ່າງໆ ທີ່ເປັນຈຳນວນແບບເຂົາເຈົ້າເອີ້ນວ່າເຄື່ອງດື່ມເນາະ ກໍຄື ອຶມໂຍຊູ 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 ກໍຄືເຄື່ອງດື່ມ. ຄຳນີ້ຄືສຳຄັນເນາະ ກ່ອນທີ່ວ່າເຮົາຊິກິນເຂົ້າ ຄົນເກົາຫຼີເຂົາເຈົ້າຈະຕ້ອງໄດ້ເວົ້າ ກໍຄືຄ້າຍໆວ່າເປັນການຂອບໃຈແບບອາຫານ ຂອບໃຈແມ່ຄົວບໍ ຫຼືວ່າແບບເປັນການແບບຕອບ ເຂົາເອີ້ນຫຍັງ ມາລະຍາດ ມາລະຍາດຂອງຄົນເກົາຫຼີເນາະ ກໍປະມານວ່າ ຊານ ມົກເກສນິດາ ມືບໍ່ຕ້ອງເຮັດຄືນີ້ກໍໄດ້ ແຕ່ຄວາມໝາຍຄືແບບເຂົາເຈົ້າຊິວ່າ ຊານ ມົກເກສນິດາ ກໍແປວ່າຈະກິນໃຫ້ແຊບໆເດີ ຫຼືວ່າແປແບບໃຫ້ແບບເຂົ້າໃຈງ່າຍໆ ກໍຄືແບບຂອບໃຈສຳລັບອາຫານ ອີ່ຫຍັງປະມານນີ້ເນາະ. ແລ້ວກໍຫຼັງຈາກທີ່ວ່າກິນແລ້ວແລ້ວປຸບ ກໍຄືຈະມີຄຳເວົ້າອີກ ກໍຄື ຊານ ມົກເກສນິດາ ຊານ ມົກເກສນິດາ ກໍຄືຂອບໃຈສຳລັບອາຫານ ຫຼືວ່າໄດ້ກິນຢ່າງແຊບແລ້ວ ຫຍັງປະມານນີ້ຫັ້ນນະ. ຄົນເກົາຫຼີເຂົາເຈົ້າຊິມີແບບຄຳເວົ້າອີ່ຫຍັງປະມານນີ້ຕະຫຼອດຢູ່ດອກເນາະ. ເວລາທີ່ວ່າເຮົາ ເກົາຫຼີມັນຊິມີຄຳເວົ້າແບບວ່າ ຄົນຢູ່ບອກຄົນແບບໃດ ຄົນລາວບອກແບບໃດ ຫຍັງຊີ້ນະ. ຄືສົມມຸດງ່າຍໆ ເວລາເຮົາໄປບ້ານຍ່າ ຫຼື ບ້ານພີ່ນ້ອງອີ່ຫຍັງຕ່າງໆເນາະ ເວລາເຮົາຊິກັບບ້ານແມ່ນບໍ່ ເຮົາກໍຕ້ອງແບບ ຄັນແມ່ນຕາມທຳນຽມລາວ ເຮົາກໍຄືຊິແບບ ກັບກ່ອນເດີ ອີ່ຫຍັງໂນ່ນນີ້ນັ້ນແມ່ນບໍ່. ແຕ່ວ່າໃນພາສາເກົາຫຼີກໍຄືຈະເວົ້າວ່າ ອັນຍອງຮີເຄເຊໂອ ອັນຍອງຮີເຄເຊໂອ ເຊິ່ງມັນແປວ່າຄ້າຍໆວ່າ ຂໍໃຫ້ຢູ່ດີໆເດີ ຂໍໃຫ້ແບບໃຊ້ຊີວິດດີໆ ອີ່ຫຍັງປະມານນີ້. ແລ້ວຄົນທີ່ວ່າຢູ່ເນາະ ກໍຄືເວລາເຂົາເຈົ້າມາຫຼິ້ນບ້ານເຮົາ ແລ້ວເຂົາເຈົ້າຊິເມືອ ລະເວລາເຂົາເຈົ້າລາເຮົາດ້ວຍຄຳເວົ້າແບບນັ້ນແລ້ວ ເຮົາກໍຕ້ອງບອກເຂົາເຈົ້າຄືນວ່າ ອັນຍອງຮີຄາເຊໂອ ອັນຍອງຮີຄາເຊໂອ ອີ່ຫຍັງປະມານນີ້ນະ. ອັນຍອງຮີຄາເຊໂອ ອັນຍອງຮີຄາເຊໂອ ນັ້ນແປວ່າ ຄາ ໝາຍເຖິງໄປ ເມື່ອກີ້ເກ ແປວ່າຢູ່ແມ່ນບໍ່ ແຕ່ຄາ ໝາຍເຖິງໄປ ກໍຄືໄປດີເດີ ເດີນທາງກັບບ້ານດີໆເດີ ແບບຕະຫຼອດປອດໄພເດີ. ທີ່ວ່າຖາມກ່ຽວກັບເວລາເນາະ ຊີກັນ ຊີກັນ ແປວ່າເວລາ ເວລາ ກໍຄື ເວົ້າງ່າຍໆ ຄືແບບ ຊີການີອິດໂຊໂຍ ຊີການີອິດໂຊໂຍ ກໍຄືແບບ ເຈົ້າມີເວລາບໍ່? ຕອບເນາະ ກໍຄື ເດ ຊີການີອິດໂຊໂຍ ກໍແບບ ເດ ຊີການີອິດໂຊໂຍ ກໍແບບ ໂດຍ ມີເວລາ ຂ້ອຍມີເວລາ ຫຼື ອານິໂຍ ຊີການີອົບໂຊໂຍ ອານິໂຍ ຊີການີອົບໂຊໂຍ ກໍມີເວລາ ໂນມູພາປາໂຍ ກໍຄືແບບ ຂ້ອຍຄາວຽກຫຼາຍ ຂ້ອຍແບບມີວຽກຫຼາຍ ຫຍັງປະມານນີ້ ກໍເລີຍບໍ່ມີເວລາເນາະ. ເພາະວ່າພາປານີ້ກໍຄືພາປືດາ ພາປືດາ ໝາຍເຖິງຄາວຽກ. ເພາະວ່າການທີ່ເຮົາຖາມວ່າເຈົ້າມີເວລາບໍ່ນີ້ ຄືມັນຄວາມໝາຍວ່າຈະຊວນນັດ ແປວ່າຈະນັດເຈີກັນບໍ ຫຍັງ ຫຼືບາງຄົນ ຄົນເກົາຫຼີເຂົາເຈົ້າເວົ້າວ່າ ຍັກໂຊກີອິດໂຊໂຍ ຍັກໂຊກີອິດໂຊໂຍ ກໍໝາຍເຖິງວ່າເຈົ້າມີນັດລະຫວາ ປະມານວ່າຖ້າບໍ່ມີ ຂ້ອຍກໍຊິນັດເຈົ້າ ຫຍັງປະມານນີ້ຫັ້ນນະ. ຖ້າເຮົາມີ ບໍ່ມີ ເຮົາກໍບອກແບບ ມີແມ່ນອິດໂຊໂຍ ບໍ່ມີແມ່ນອົບໂຊໂຍ. ອິດໂຊໂຍ ແປວ່າມີ ອົບໂຊໂຍ ແປວ່າບໍ່ມີ. ກະອີ່ຫຍັງອີກ ເມຍຊິເອໂຍ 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 ຈິກຶມ ເມຍຊິເອໂຍ ຫຍັງປະມານແບບ ຈັກໂມງແລ້ວ ເມຍຊິເອໂຍ ໝາຍເຖິງວ່າຈັກໂມງແລ້ວ ເມຍ ແປວ່າແບບຈັກເນາະ ຊິ ກໍແມ່ນໂມງ ກໍຄື ເມຍຊິເອໂຍ ເວລາເຮົາຖາມ. ສິ່ງທີ່ວ່າລີມາສອນໃນມື້ນີ້ກະຫວັງວ່າຈະເປັນປະໂຫຍດສຳລັບທຸກຄົນເນາະ ທີ່ກະສອນແບບມົ້ວໆຂອງລີໄປ ບໍ່ໄດ້ລຳລຽງມາເລີຍວ່າຈະສອນອີ່ຫຍັງຕ່າງໆ ຄືຄິດຫຍັງອອກກະເວົ້າໄປແບບນັ້ນເນາະ. ຄືແບບບາງຄົນກໍເຂົ້າໃຈແດ່ ບໍ່ເຂົ້າໃຈແດ່ ກໍສາມາດຕິຊົມໄດ້ເນາະ ແຕ່ວ່າລີກະສອນໄປເທົ່າທີ່ຮຽນຮູ້ມາວ່າຊັ້ນຊະ ຢ້ານມັນລືມຫັ້ນນະ ກໍເລີຍເອົາມາສອນ. ໂອເຄ ແມ່ນໃຜມີຄຳຖາມອີ່ຫຍັງເພີ່ມເຕີມ ກໍສາມາດອິນບັອກເຂົ້າມາຖາມໄດ້ເດີ ແລ້ວກໍຢ່າລືມກົດໄລ້ກົດແຊໃຫ້ແດ່ເດີ. ບາຍ.